ສະບາຍດີພີ່ນ້ອງລູກຫຼານທຸກຄົນ. ມື້ນີ້ລຸງຄຳຊິພາຍ້ອນເວລາໄປເມື່ອປີ 1985-86 ໃນຕອນທີ່ລຸງຄຳເຮັດວຽກຢູ່ທີ່ໂຮງງານກົນຈັກການກະເສດນະຄອນຫຼວງວຽງຈັນ ແລະ ລຸງຄຳຢາກມາເວົ້າເລື່ອງເງິນເດືອນ. ເງິນເດືອນໃນສະໄໝກ່ອນນີ້ມັນຈະເປັນເງິນສົດແດ່ ແລ້ວກະເງິນປຶ້ມແດ່ເນາະ. ຄືຂ້າພະເຈົ້າເອງຕອນນັ້ນນີ້ ເງິນເດືອນ ເງິນປຶ້ມ ເປັນເງິນປຶ້ມນີ້ກໍຢູ່ທີ່ 2000 ກວ່າໆ 2001 ແລະ ເງິນທີ່ເພິ່ນເບີກສົດຫັ້ນ 500 ກີບ ແຕ່ວ່າເງິນໃນປຶ້ມນີ້ປະມານ 2001. ຖາມວ່າຢູ່ໄດ້ບໍ່? ສະໄໝນັ້ນມັນກະຢູ່ໄດ້ຫັ້ນແຫຼະ ເພາະວ່າທຸກສິ່ງທຸກຢ່າງທາງພາກລັດເພິ່ນກະຊັບພອດໃຫ້ເຮົາ ເປັນຕົ້ນແມ່ນທີ່ພັກພາອາໄສ ມີຫໍພັກໃຫ້ພັກ ມີເຂົ້າປາອາຫານໃຫ້ກິນເນາະ. ກິນກະກິນເຂົ້າຮ້ານອາຫານຫັ້ນແຫຼະ ມີເອື້ອຍລ້ຽງ ມີພີ່ລ້ຽງເຮັດໃຫ້ກິນຫັ້ນນະ. ບາດນີ້ເງິນຈຳນວນທີ່ເຮົາໄດ້ມາແຕ່ລະເດືອນຫັ້ນ ເຮົາກະມີໂອກາດໄດ້ເກັບໄດ້ກຳ. ແຕ່ວ່າຖ້າມີຄອບຄົວ ຖ້າຄອບຄົວໄດ້ເຮັດວຽກເຮັດງານນຳກັນຫັ້ນ ກະຖືວ່າໂອເຄຢູ່. ແຕ່ຖ້າຄອບຄົວວ່າງງານຫັ້ນກະຍາກໆຫັ້ນແຫຼະ ຊີວິດຢູ່ໃນໄລຍະນັ້ນ. ບາດນີ້ມາປຽບທຽບລາຄາສິນຄ້າແຕ່ໃນສະໄໝນັ້ນຫັ້ນນະ ຊີ້ນກິໂລໜຶ່ງ 100 ກີບຕອນນັ້ນເນາະ. ແລ້ວກະເຂົ້າປາອາຫານທີ່ເຂົາຂາຍຢູ່ຕາມຕະຫຼາດຕະເລນີ້ນະ ເປັນຕຳໝາກຫຸ່ງ ເປັນເຂົ້າໜຽວ ເປັນປີ້ງໄກ່ ເປັນອັນນີ້ນະ ກະລາຄາຢູ່ທີ່ 10 ກີບ 15 ກີບເນາະ. ບາງອັນກະມີ 5 ກີບ ກະມີ 5 ກີບ 10 ກີບ 15 ກີບ ກະຖືວ່າຖືກເນາະ ຖືກ ເພາະວ່າຫາກແຕ່ວ່າເງິນມັນນ້ອຍ ເງິນເດືອນນ້ອຍຕອນນັ້ນນະ. ເຮັດວຽກ 8 ຊົ່ວໂມງຄືກັນຫັ້ນແຫຼະ ເຮັດວຽກຫັ້ນນະ ເຮັດວຽກຢູ່ໂຮງຈັກໂຮງງານຫັ້ນ ກະຕາມໜ້າທີ່ຂອງໃຜຂອງມັນຫັ້ນແຫຼະ. ບາດນີ້ເພິ່ນມີອັນນັ້ນອີກ ນະໂຍບາຍເພິ່ນມີຮ້ານຄ້າ ເປັນຮ້ານຄ້າຂອງລັດເນາະ ຊຶ່ງເຮົາສາມາດເອົາເງິນປຶ້ມນີ້ໄປຈັບຈ່າຍໃຊ້ສອຍໄດ້. ຖ້າເຮົາຕ້ອງການຢາກຊື້ ເປັນຕົ້ນແມ່ນຊື້ສະບູ ຢາສີຟັນ ຊື້ແຟັບຊັກເຄື່ອງ ຊື້ຊີ້ນ ຊື້ປາທີ່ເພິ່ນເອົາມາຂາຍຢູ່ໃນຮ້ານຄ້າຫັ້ນ ເຮົາກໍສາມາດເອົາປຶ້ມໂຕນັ້ນຫັ້ນໄປຍື່ນເອົາເນາະ. ສົມມຸດວ່າຊີ້ນກິໂລໜຶ່ງ 100 ກີບຈັ່ງຊີ້ ເຮົາຊື້ 1 ກິໂລຈັ່ງຊີ້ ເພິ່ນກໍຈະລົບອອກ 100 ກີບ ທາງພະນັກງານເພິ່ນຈະລົບອອກຫັ້ນນະ. ບາດນີ້ສ່ວນຫຼາຍເງິນຢູ່ໃນປຶ້ມຫັ້ນ ມັນຈະເປັນເງິນໂຮມ ມັນຈະເປັນເງິນທີ່ເກັບກຳໄວ້. ສ່ວນເງິນສົດ 500 ກີບຫັ້ນກະ ຄັນຕັ້ງໃຊ້ມັນກະບໍ່ດົນດອກ ຄັນວ່າເປັນຄົນມັກຫຼິ້ນມັກກິນຫັ້ນນະ. ແຕ່ວ່າການດຳລົງຊີວິດຢູ່ໃນຊ່ວງນັ້ນ ມັນຕ້ອງອີງໃສ່ສະພາບແວດລ້ອມແທ້ໆ ອີງໃສ່ເງື່ອນໄຂມັນແທ້ໆ ເງື່ອນໄຂທີ່ມັນມີຄວາມຫຍຸ້ງຍາກ ເງື່ອນໄຂທີ່ມັນເສດຖະກິດມັນບໍ່ດີ ວ່າຊັ້ນຊະ ເງິນດຳຄຳເດືອນມັນບໍ່ສູງ ກໍຕ້ອງຮູ້ຈັກໃຊ້ ຮູ້ຈັກປະຢັດ ຮູ້ຈັກອົດອອມ. ການໄປຫຼິ້ນໄປທ່ຽວກໍຕ້ອງມີສະຕິລະມັດລະວັງ ບໍ່ໃຊ້ຈ່າຍເງິນຄຳຈົນເກີນໂຕຫັ້ນນະ. ມັນກໍພໍຢູ່ໄດ້ຕອນນັ້ນຫັ້ນ ເພາະວ່າລາຄາສິນຄ້າມັນກໍບໍ່ໄດ້ແພງເນາະ. ບາດນີ້ບວກກັບວ່າການສະໜຸກສະໜານ ການທ່ຽວເຕະເຮຮາ ມັນກໍບໍ່ຄືຍຸກນີ້. ຍຸກນີ້ນີ້ເຂົາຫຼິ້ນກັນ ເຂົາກິນກັນ ເຂົາມອມເມົາກັນຫຼາຍກວ່າແຕ່ກີ້. ແຕ່ກີ້ນີ້ຖືວ່າຍັງບໍ່ມີຄວາມຄຶກຄະນອງເທົ່າທຸກມື້ນີ້ດອກ. ອາດຊິມີຢູ່ການຊຸມການແຊວຫັ້ນນະ ສ່ວນຫຼາຍກໍຊິເປັນເຫຼົ້າຂາວ ເບຍສົດ ໄປຈັ່ງຊັ້ນແຫຼະ. ເບຍສົດຕອນນັ້ນກໍຖືກໆເນາະ ກໍບໍ່ໄດ້ແພງ ແຕ່ວ່າມັນກໍ ແຕ່ກີ້ພົນລະເມືອງມັນກໍບໍ່ຄືປັດຈຸບັນນີ້ ການພັດທະນາມັນກໍຍັງບໍ່ທັນໄປໄກເທົ່າທຸກມື້ນີ້ເນາະ. ການຫຼິ້ນການກິນຫຍັງກະຖືວ່າຢູ່ໃນລະດັບໜຶ່ງ ແຕ່ປັດຈຸບັນນີ້ມັນກະຢູ່ໃນອີກລະດັບໜຶ່ງອີກຫັ້ນນະ. ລາຄາລົດຖີບສະແຕນດາດຕອນນັ້ນ ປຽບທຽບລາຄາໃຫ້ຟັງເນາະ 36,000 ກີບ ທີ່ຂ້າພະເຈົ້າຊື້ຕອນສະໄໝປີ 1986 85 ທ້າຍ 85 ຕໍ່ 86 ຫັ້ນແຫຼະ ຂ້າພະເຈົ້າຊື້. ຈື່ໄດ້ເນາະ ລາຄາລົດຖີບສະແຕນດາດເດ້. ສະໄໝນັ້ນຖືວ່າໃຊ້ລົດຖີບສ່ວນຫຼາຍເປັນຍານພາຫະນະສຳລັບຄົນທີ່ບັນຈຸໃໝ່ ຄົນທີ່ກຳລັງເລີ່ມເຮັດວຽກເຮັດງານ ບໍ່ມີເງິນລ້ຳຄຳເດືອນສູງ ບໍ່ໄດ້ຊື້ໄດ້ຂາຍ ບໍ່ໄດ້ຄ້າໄດ້ຂາຍ ຖືວ່າກໍຂີ່ລົດຖີບຫັ້ນແຫຼະຕອນນັ້ນ ໄປຮ່ຳໄປຮຽນ ໄປຮຽນເພີ່ມພາສາອັງກິດ ໄປຮຽນເພີ່ມວັດທະນະທຳ ຫຍັງກໍແລ້ວແຕ່ ກໍໃຊ້ລົດຖີບນີ້ແຫຼະ ໝູ່ເພື່ອນກໍຂີ່ກັນ ແລ້ວກໍຖືກເນາະ. ຫຼັງຈາກຮຽນຈົບມາແລ້ວກໍ ເຮົາກໍເຂົ້າບັນຈຸເຮັດວຽກຢູ່ຫັ້ນເດ້ ບໍ່ໄດ້ໄປຄ້າໄປຂາຍຢູ່ໃສ ເຮົາກໍບໍ່ແມ່ນຊິມີເງິນຫຼວງຫຼາຍຫັ້ນນະ. ບາດນີ້ຈື່ໄດ້ອີກອັນໜຶ່ງກໍຄື ປີ້ຍົນຕັ້ງແຕ່ວຽງຈັນຫາປາກເຊເຮົານີ້ມີຕັ້ງແຕ່ 7000 ກີບຕອນນັ້ນເນາະ ເພາະວ່າຂ້າພະເຈົ້າເຄີຍນັ່ງຍົນຕັ້ງແຕ່ວຽງຈັນຫາປາກເຊຕອນນັ້ນມາຢາມບ້ານເນາະ ເພາະວ່າເສັ້ນທາງແຕ່ກີ້ນີ້ ເສັ້ນທາງລົດ ເສັ້ນທາງຂົນສົ່ງແຕ່ກີ້ນີ້ມັນຂາດວັກຂາດຕອນ ໂອ້ຍ ຊ້ຳຊິຮອດ ຂຶ້ນແຕ່ປາກເຊນີ້ ຊ້ຳຊິຮອດວຽງຈັນນີ້ກໍນອນທາງສາມສີ່ຄືນຫ້າຄືນ ບໍ່ຈັກຕໍ່ເຮືອຕໍ່ແພ ອືຖືກ ແລ້ວແຕ່ເສັ້ນທາງຍາມຝົນນີ້ແຮງຂາດເນາະ. ສະໄໝແຕ່ກີ້ນີ້ ໂອ້ຍ ລຳບາກຫຼາຍຢູ່ໃນຊ່ວງນັ້ນນະ. ຊິຄິດວ່າຕອນນີ້ມັນລຳບາກ ເຮົາຂີ່ລົດຕັ້ງແຕ່ປາກເຊຕອນເຊົ້າຮອດວຽງຈັນປະມານ 7-8 ໂມງນີ້ ຊິຄິດວ່າມັນລຳບາກນີ້ ມັນບໍ່ລຳບາກແລ້ວສ່ຳນັ້ນເນາະ. ແຕ່ກ່ອນນີ້ມັນລຳບາກອີ່ຫຼີ ແຕ່ກ່ອນຫັ້ນນະ. ຂີ່ລົດກໍລົດອັນນັ້ນເດ້ ລົດແກ່ໄມ້ ລົດຂົນສົ່ງຫັ້ນນະ ນັ່ງຊ້ອນນຳໂຊເຟີຫຍັງໄປ ຮອດສະຫວັນນະເຂດກໍໄປຕໍ່ເຮືອ ຕໍ່ເຮືອຕໍ່ແພ ຂີ່ໄປຮອດວຽງ ຊ້ຳຊິຮອດອີກ ກໍນອນທາງ. ໂອ້ຍ ຄັນມາປຽບທຽບກັບດຽວນີ້ມັນກໍໄກກັນເນາະ ລຳບາກຫຼາຍແຕ່ກີ້ຫັ້ນນະ. ບາດນີ້ມາເວົ້າເລື່ອງຄ່າຄອງຊີບຫັ້ນ ມັນກໍຄືເວົ້າໃຫ້ຟັງຫັ້ນແຫຼະ ມັນກໍສ່ຳນັ້ນ ເສັ້ນທາງກໍປະມານນັ້ນຫັ້ນນະ ແລະການໃຊ້ຈ່າຍ ເວົ້າເລື່ອງວ່າສິ້ນເປືອງຕ່າງໆ ທາງດ້ານພາຫະນະ ມັນກໍຂີ່ລົດຖີບຕອນນັ້ນເນາະ ມັນຊິສິ້ນເປືອງຫຍັງ. ບາດນີ້ຜູ້ຂີ່ລົດຈັກ ຜູ້ເຂົາມີເງິນມີຄຳກໍຮູ້ວ່າຢູ່ເນາະ ຂີ່ລົດຈັກຂີ່ລົດໃຫຍ່ກໍຮູ້ວ່າຢູ່ດອກ ແຕ່ວ່າຄົນສາມັນທຳມະດາທີ່ວ່າເຮັດລາເຮັດການນີ້ນະ ເປັນລູກຈ້າງນີ້ນະ ກໍຂີ່ລົດຖີບຕອນນັ້ນຫັ້ນນະ ໝູ່ກອງຄືກັນຫັ້ນແຫຼະ. ສຳນັກງານອົງການໃດກໍເງິນເດືອນກໍພໍໆກັນຫັ້ນແຫຼະ ກໍບໍ່ຫຼຸດເດືອນກັນຫຼາຍດອກ. ແຕ່ວ່າເປັນຫຍັງຈັ່ງຢູ່ໄດ້ ຢູ່ໄດ້ກໍຍ້ອນວ່າຄວາມມານະອົດທົນນີ້ແຫຼະ ຄວາມສູ້ຊົນນີ້ແຫຼະ. ເຮັດຈັ່ງໃດເຮົາຊິສ້າງເນື້ອສ້າງຕົວໄດ້ ເຮັດຈັ່ງໃດເຮົາຊິເອົາຊີວິດເຮົານີ້ໄປທາງໜ້າໄດ້. ການພັດທະນາ ເຮົາກໍຕ້ອງໄດ້ພັດທະນາ ເຮົາກໍຕ້ອງໄດ້ໃຊ້ຈ່າຍເງິນຄຳ ແຕ່ວ່າໃຊ້ຈ່າຍຈັ່ງໃດໃຫ້ມັນເກີດປະໂຫຍດສູງສຸດ. ຕ້ອງລົດໜ້ອຍຖອຍລົງເລື່ອງການທ່ຽວ ການຫຼິ້ນການກິນ. ສະໄໝນັ້ນຂ້າພະເຈົ້າກໍເປັນໂສດ ແຕ່ວ່າການຫຼິ້ນການກິນການທ່ຽວກໍຖືວ່າຢູ່ໃນລະດັບທີ່ວ່າບໍ່ຮຸນແຮງຫັ້ນແຫຼະ. ຄັນຮຸນແຮງກໍຖືວ່າມັນກໍອາດຈະບໍ່ເຫຼືອແລະ ເງິນທີ່ເຮົາຫາມາໄດ້ຫັ້ນນະ ມັນກໍຈະເບິດໄປຫັ້ນນະ. ເລົ່າໃຫ້ຟັງຈັ່ງຊີ້ ຄົນລຸ້ນໃໝ່ ລູກຫຼານນີ້ອາດຊິເຂົ້າໃຈວ່າມັນມີຄວາມຫຍຸ້ງຍາກສ່ຳໃດ ແລະການມີຄວາມອົດທົນ ການປະຢັດອົດອອມ ມັນມີຄຸນຄ່າສ່ຳໃດເນາະ. ຂ້າພະເຈົ້າຈະນຳເອົາເລື່ອງລາວຕ່າງໆໃນຊີວິດການເຮັດວຽກເຮັດງານຂອງລຸງຄຳຫັ້ນມາເລົ່າສູ່ຟັງ ເພາະວ່າເຫດການ ທຸກໆເຫດການຫັ້ນກະຍັງຢູ່ໃນຄວາມຊົງຈຳຂອງຂ້າພະເຈົ້ານີ້ແຫຼະ ບໍ່ໄດ້ໄປໃສມາໃສດອກ. ກະຊິນຳມາເລົ່າໃຫ້ພວກລູກພວກຫຼານ ພວກຄົນລຸ້ນໃໝ່ນີ້ໄດ້ຮັບຮູ້ເຖິງສະຖານະການ ເຖິງເຫດການໃນອະດີດຫັ້ນ 30-40 ປີທີ່ຜ່ານມາຫັ້ນ ວ່າມັນເປັນຈັ່ງໃດ ເຫດການມັນມີຫຍັງແດ່ ມັນມີຄວາມຫຍຸ້ງຍາກຈັ່ງໃດເນາະ. ສຳລັບມື້ນີ້ກໍຂໍຂອບອົກຂອບໃຈນຳລູກນຳຫຼານທີ່ເຂົ້າມາຮັບຟັງ, ຂອບໃຈນຳໝູ່ນຳເພື່ອນທີ່ເຂົ້າມາຕິດຕາມຮັບຟັງຂ້າພະເຈົ້າ. ຂໍຂອບໃຈ.